ສະບາຍດີຊາວເທຣດເດີທຸກທ່ານເນາະ, ຍິນດີຕ້ອນຮັບທຸກທ່ານເຂົ້າທີ່ EP 3 ເນາະ. ໃນ EP ນີ້ເນາະ ຂ້າພະເຈົ້າຈະມາສອນວິທີການຖອນເງິນຈາກໂບຣກເກີ MH Market ເນາະ, ເຊິ່ງຫຼາຍໆຄົນອາດມີຄຳຖາມ ຫຼືວ່າຢາກຮູ້ວິທີການຖອນເງິນເນາະ. ວິທີການຖອນເງິນເນາະ ໃຫ້ເຮົາເຂົ້າມາທີ່ລະບົບພື້ນທີ່ສະມາຊິກຂອງໂບຣກເກີ MH ເນາະ, ຈາກນັ້ນໃຫ້ເຮົາລັອກອິນເຂົ້າສູ່ລະບົບປົກກະຕິເນາະ, ຈາກນັ້ນໃຫ້ກົດທີ່ຄຳວ່າ ເລື່ອນທີ່ຄຳວ່າເມນູ Withdraw ເນາະ. ເມື່ອກົດທີ່ຄຳວ່າເມນູ Withdraw ເນາະ ເຮົາກໍຈະເຫັນ pop up ຕົວນີ້ຂຶ້ນມາ ຫຼືວ່າໜ້າຕາຕົວນີ້ຂຶ້ນມາເນາະ. ເຊິ່ງການຖອນເງິນຈາກໂບຣກເກີ MH ມັນຈະມີຫຼາກຫຼາຍຊ່ອງທາງເນາະ, ມັນຈະມີຫ້າຊ່ອງທາງຕາມທີ່ເຮົາເຫັນຢູ່ດ້ານເທິງນີ້ເນາະ. ມັນຈະມີ Bank Account ຫຼືວ່າ Crypto Wallet ແລ້ວກະ E-Wallet ແລ້ວກະ Wire Transfer ແລ້ວກະຈະເປັນ Visa Mastercard ເນາະ ຕົວນີ້. ແຕ່ວ່າສຳລັບຄົນລາວເນາະ ແມ່ນຂ້າພະເຈົ້າແນະນຳໃຫ້ໃຊ້ Bank ເນາະ, Bank Account ກັບ Cryptocurrency ນີ້ ມັນງ່າຍກວ່າເນາະ ແລະວ່າເຮົາຄຸ້ນເຄີຍໃນການຝາກຖອນເນາະ ໃນຕົວນີ້. ສະນັ້ນ ຂ້າພະເຈົ້າຈະສາທິດເນາະ ວິທີການຖອນ. ຖ້າວ່າທ່ານຈະຖອນຜ່ານທະນາຄານເນາະ ແມ່ນໃຫ້ເລືອກ Bank Account ນີ້, ຈາກນັ້ນແລ້ວກໍເລືອກບັນຊີທີ່ມີເງິນ ຫຼືວ່າບັນຊີທີ່ເຮົາຈະຖອນອອກເນາະ. ຈາກນັ້ນແຫຼະຈະໃສ່ ສົມມຸດວ່າຂ້າພະເຈົ້າມີ 53 ຫຼຽນ, ຂ້າພະເຈົ້າຕົວຢ່າງເປັນ 30 ເນາະ, ຈະລອງຖອນເປັນ 30. ຈາກນັ້ນແລ້ວກໍເລືອກເປັນກີບຢູ່ດ້ານນີ້. ຈາກນັ້ນແລ້ວມັນຈະ generate ຂຶ້ນມາຕາມເຣດທະນາຄານຢູ່ໃນນີ້. ສົມມຸດວ່າເຮົາຢາກຮູ້ວ່າ ສົມມຸດວ່າເຮົາຖອນ 30 ຫຼຽນນີ້ ຊິຕົກເປັນເງິນກີບເທົ່າໃດ, ຄືມັນຈະ generate ຂຶ້ນມາເລີຍເນາະ ຕາມເຣດ ຕາມອັດຕາແລກປ່ຽນມື້ນັ້ນເນາະ, ມື້ນັ້ນກໍຄືຕົວນີ້ມັນຖືກຢູ່ 21 ພັນປາຍເນາະ ຕົວນີ້. ຫຼັງຈາກນັ້ນເຮົາຈະເຫັນ ມັນຈະ generate ຂຶ້ນມາຕາມເຣດທະນາຄານຕົວນີ້ເນາະ. ຈາກນັ້ນເນາະ ໃຫ້ເຮົາເລືອກ Bank ເນາະ, ເລືອກ Bank ຕົວນີ້. ຄືຕົວນີ້ເຮົາເລືອກ ເຮົາຈະບໍ່ມີ data ເນາະ ເພາະວ່າເຮົາຍັງບໍ່ທັນໄດ້ add ຂໍ້ມູນ Bank ຂອງເຮົາເຂົ້າໄປ. ສະນັ້ນເຮົາຕ້ອງ add ຂໍ້ມູນ Bank ຂອງເຮົາເຂົ້າໄປກ່ອນເນາະ, add ເຂົ້າໄປ. ໂອເຄເນາະ, ເຮົາຈະມາໃສ່ເລກບັນຊີທະນາຄານຂອງເຮົາເຂົ້າໄປເນາະ. ທີ່ຢູ່ຂອງແບັງເນາະ, ຕົວນີ້ຈະເປັນທີ່ຢູ່ຂອງທະນາຄານ ກໍຄືປະເທດລາວເນາະ, ເລືອກລາວ. ຕົວນີ້ currency ເປັນກີບເນາະ. ຕົວນີ້ມັນຈະບອກວ່າສາຂາເນາະ, ສາຂາ ຄືຕົວນີ້ເຮົາຢູ່ວຽງທຽນ. ປົກກະຕິມັນບໍ່ຕ້ອງໃສ່ຫຼາຍປານນີ້ກໍໄດ້ເນາະ ໃນການອັນນັ້ນ ໃນການຫາຂໍ້ມູນຂອງລູກຄ້າໃນການຖອນເງິນເນາະ. ອັນນີ້ຄືຄ່ອນຂ້າງວ່າມັນຫຍຸ້ງຍາກເນາະ, ແຕ່ວ່າເຂົາໃຫ້ໃສ່ກໍໃສ່ເນາະ. ກໍຄືຕົວນີ້ເຮົາກໍໃສ່ຕາມຂໍ້ມູນເຮົາຢູ່ປັດຈຸບັນເນາະ. ໃສ່ເປັນແບບນີ້ເລີຍເນາະ, ເປັນວຽງທຽນເລີຍ. ອັນນີ້ຈະເປັນ Swift Code ເນາະ, Swift Code ນີ້ເຮົາຈະໄປເອົາຢູ່ໃນທະນາຄານເນາະ, ເຮົາກໍກົດເອົາຢູ່ຄຳວ່າ Swift Code ເນາະ, ໃຫ້ເຮົາເຂົ້າມາທີ່ຄຳວ່າ Bank Swift Code, ເຮົາກໍໄປເອົາ Bank Swift Code ຕົວນີ້ເນາະ, ເສີດຢູ່ໃນ Google ເນາະ, BCEL ເນາະ. ເຮົາກໍໃສ່ Swift Code ຕົວນີ້ເນາະ, ຕົວນີ້ເນາະ, ໃສ່ຕົວນີ້ເຂົ້າໄປໃສ່ບ່ອນນີ້ເນາະ. ຈາກນັ້ນແຫຼະ ອັບໂຫຼດບັນຊີທະນາຄານຂອງເຮົາເຂົ້າໄປເນາະ ເພື່ອໃຫ້ເຂົາ ຫຼັງຈາກທີ່ເຮົາໄດ້ປ້ອນຂໍ້ມູນເປັນທີ່ຮຽບຮ້ອຍແລ້ວເນາະ ໃຫ້ມັນຖືກຕາມທີ່ຢູ່ຂອງເຮົາເນາະ ຫຼືວ່າຕາມທີ່ຢູ່ຂອງທະນາຄານຂອງເຮົາເນາະ, ໃສ່ຄ່າວໆປະມານນີ້ເນາະ. ໜຶ່ງ ໃຫ້ໃສ່ຊື່ ນາມສະກຸນ ແລ້ວກະຊື່ທະນາຄານທີ່ເຮົາຈະອັບໂຫຼດເນາະ, ແລ້ວກະ Bank Account ຫຼືວ່າເລກບັນຊີທະນາຄານແຫຼະ, ກໍໃສ່ຕາມນີ້ເນາະ, ຂ້າພະເຈົ້າໃຫ້ລາຍລະອຽດຕາມນີ້. ຈາກນັ້ນແລ້ວກໍອັບໂຫຼດເນາະ, ອັບໂຫຼດໜ້າບັດ ໜ້າປຶ້ມທະນາຄານຂອງເຮົາຫັ້ນເນາະ ໃຫ້ເປັນລາຍລະອຽດ. ຈາກນັ້ນແລ້ວກໍກົດໂອເຄ. ຕົວນີ້ເຂົາຖາມວ່າໃຫ້ໃສ່ເປັນການເລີ່ມຕົ້ນໃນການຖອນບໍ່? ເອົາ ໃຫ້ໃຊ້ບັນຊີຕົວນີ້ເປັນການເລີ່ມຕົ້ນໃນການຖອນບໍ່? ແຕ່ວ່າຖ້າຜູ້ໃດຊິຕິກກະຕິກເນາະ, ແຕ່ວ່າຂ້າພະເຈົ້າບໍ່ຕິກໃສ່. ມັນໃຫ້ຕິກເນາະ ແຕ່ບໍ່ເນາະ, ຂ້າພະເຈົ້າໃສ່ບໍ່ ເພາະວ່າບາງຄັ້ງຂ້າພະເຈົ້າຈະຖອນຜ່ານອັນນັ້ນ Cryptocurrency ເນາະ. ໂອເຄ ຫຼັງຈາກທີ່ເຮົາອັບໂຫຼດອັນນັ້ນທະນາຄານແລ້ວເນາະ, ມັນຈະມີອັນນັ້ນບັນຊີຂຶ້ນຢູ່ໃນນີ້, ຈະສັງເກດເບິ່ງເນາະ, ມັນຈະມີເລກບັນຊີທະນາຄານເຮົາຢູ່ໃນນີ້ເນາະ. ຈາກນັ້ນມັນຈະມີຂໍ້ມູນຂອງເຮົາຕາມນີ້ເນາະ. ຈາກນັ້ນ ໃຫ້ເຮົາຂຽນໂນດໃນການຖອນເນາະ. ຂຽນຄຳວ່າ withdraw ຊະເນາະ ຈັ່ງຊີ້ເນາະ ປະມານນີ້. ຈາກນັ້ນທຸກຄັ້ງທີ່ການຖອນເນາະ ໃຫ້ເລືອກ ແລ້ວກະໃສ່ຈຳນວນເງິນເນາະ ແລ້ວກະໃສ່ທະນາຄານຫັ້ນໃຫ້ມັນລະອຽດ. ຈາກນັ້ນແລ້ວກະເລືອກໂຕນີ້ ຈາກນັ້ນແລ້ວກະໃສ່ໃຫ້ມັນລະອຽດຕາມຂໍ້ມູນ ໃຫ້ເຊັກເບິ່ງກ່ອນເນາະ. ຈາກນັ້ນແລ້ວໃຫ້ກົດທີ່ submit ເນາະ. ຈາກນັ້ນໃຫ້ເຮົາລໍຖ້າ ເມື່ອເຮົາກົດ submit ແລ້ວເນາະ ໃຫ້ລໍຖ້າເມວເນາະ. ເມວກໍຄືເຮົາຕ້ອງເອົາເມວ verify ໃນການຖອນເງິນຈາກອີເມວຂອງເຮົາຫັ້ນເນາະ ໃຫ້ໄປເອົາເຂົ້າອີເມວ ລໍຖ້າເຂົາເຈົ້າສົ່ງອີເມວມາໃຫ້ເນາະ. ໃຫ້ກົດທີ່ຄຳວ່າ send verify code ນີ້ເນາະ ກົດເຂົ້າໄປ ແລ້ວກໍຄລິກໃສ່. ຈາກນັ້ນແລ້ວກໍເລື່ອນໃຫ້ເຂົ້າມາພີ້ ປະມານນີ້. ຈາກນັ້ນແລ້ວເຮົາກໍລໍຖ້າເນາະ ລໍຖ້າໂຄດອອກມາເນາະ. ລໍຖ້າເຂົາເຈົ້າສົ່ງ OTP ເນາະ ຫຼືວ່າໂຄດຜ່ານອີເມວຂອງເຮົາຫັ້ນ. ຈາກນັ້ນແລ້ວເຮົາກໍເອົາມາປ້ອນໃສ່ໂຕນີ້ເນາະ. ອັນນີ້ຄືລະຫັດເນາະ ຫຼືວ່າໂຄດທີ່ເຂົາເຈົ້າສົ່ງມາຜ່ານອີເມວຫັ້ນ ແລະ ມັນຈະມີອາຍຸຢູ່ທີ່ 1 ນາທີເນາະ. ຫຼັງຈາກທີ່ເຮົາກົດ ຈາກນັ້ນແລ້ວກົດໂອເຄເນາະ. ຈາກທີ່ເຮົາກົດອອກມາແລ້ວເນາະ ມັນຈະເຫັນໜ້ານີ້ເນາະ ໃຫ້ກົດທີ່ຄຳວ່າ view application record ນີ້ ກົດປຶບ ຕອນນີ້ເຮົາກຳລັງ pending ຢູ່ເນາະ pending order ແລ້ວເຮົາສາມາດເຂົ້າໄປເບິ່ງລາຍລະອຽດໃນການຖອນເນາະ. ນີ້ເດ້ ການຖອນ ລາຍລະອຽດການຖອນຂອງເຮົາ withdraw ແມ່ນ 30 ເນາະ account bank ຕາມນີ້ ສາຂາວຽງຈັນເນາະ swift code ເລກບັນຊີຕາມນີ້ເນາະ. ຄືເຮົາອັບໂຫຼດຄັ້ງດຽວເນາະ ເຮົາອັບໂຫຼດຄັ້ງດຽວ ເຮົາກໍສາມາດຖອນໄດ້ຕະຫຼອດເນາະ ໄດ້ທຸກຄັ້ງເນາະ ໃນການຖອນ. ອັນນີ້ຄືຂໍ້ມູນເນາະ ຂໍ້ມູນຂອງເຮົາ. ສຳລັບການຖອນຜ່ານທະນາຄານນີ້ ມັນຈະຊິມີປະມານນີ້ເນາະ. ບັດນີ້ຖ້າການຖອນຜ່ານ cryptocurrency ເນາະ ກະປະມານສ່ຳດຽວກັນເນາະ ລັກສະນະແບບດຽວກັນ ຕ່າງແຕ່ວ່າໃຫ້ເຮົາເຂົ້າກົດທີ່ຄຳວ່າ withdraw ເນາະ ຈາກນັ້ນແລ້ວກົດທີ່ຄຳວ່າ crypto wallet ເນາະ ຈາກນັ້ນແລ້ວກໍເລືອກຕົວນີ້ເຂົ້າໄປ. ອັນນີ້ຄືເປັນການສາທິດເນາະ ສາທິດໃຫ້ວິທີການຖອນ. ຈາກນັ້ນແຫຼະ ເຮົາຊິຖອນຈຳນວນເທົ່າໃດ? ສົມມຸດວ່າຖອນ 30 ເນາະ. ຈາກນັ້ນແລ້ວກໍເລືອກເປັນ ເຮົາຊິເລືອກຕົວໃດເນາະ ມັນຈະມີ USDT TRC20 ມັນ ERC20 ແລ້ວກໍ BEP20 ເນາະ. ຕົວນີ້ກໍຄືອັນນັ້ນ ທີ່ຢູ່ຂອງກະເປົາເນາະ ເວລາເຮົາຖອນອອກໄປ ເຮົາຕ້ອງອັນນັ້ນ ເຮົາຕ້ອງໄດ້ມັນຖືກເນາະ ເຮົາຕ້ອງເລືອກອັນນັ້ນ network ໃຫ້ມັນຖືກເນາະ. ຂ້າພະເຈົ້າເລືອກຕົວນີ້ເນາະ ຈາກນັ້ນແລ້ວກໍຕົວທີໜຶ່ງແມ່ນໃຫ້ເຮົາໃສ່ເນາະ ແມ່ນໃຫ້ເຮົາໃສ່ອັນນັ້ນ ເລກທີ່ກະເປົາເນາະ ແລ້ວກໍຕົວທີສອງແມ່ນໃຫ້ຢືນຢັນເລກທີ່ກະເປົາ ກໍໃສ່ຕົວເກົ່າຫັ້ນແຫຼະ. ຈາກນັ້ນແລ້ວກໍໂນດຂຽນຄຳວ່າ withdraw ເທົ່ານັ້ນເທົ່ານີ້. ຄືສົມມຸດວ່າເຮົາຖອນ 30 ຫຼຽນ ເຮົາກໍຂຽນຄຳວ່າ withdraw 30 ເນາະ 30 ຫຼຽນ ກໍໃສ່ປະມານນີ້ກໍໄດ້ເນາະ. ຈາກນັ້ນແລ້ວກົດ submit ເນາະ. ອັນນີ້ກໍຄືຂ້າພະເຈົ້າຕົວຢ່າງໃຫ້ຊື່ໆເນາະ ເພາະວ່າເງິນໃນບັນຊີຂ້າພະເຈົ້າຕົວນີ້ຍັງເຫຼືອແຕ່ 23 ຫຼຽນ ມັນບໍ່ສາມາດທີ່ຈະຖອນອອກໃຫ້ເບິ່ງໄດ້ ເພາະວ່າຂັ້ນຕ່ຳທີ່ເຂົາຖອນຢູ່ໃນນີ້ແມ່ນ 30 US ໂດລາເນາະ. ໂອເຄ ການຖອນເງິນຂອງອັນນັ້ນ MH Market ກະຊິປະມານນີ້ເນາະ. ສຳລັບທ່ານໃດມີຄຳຖາມເພີ່ມຕື່ມ ກະສາມາດສອບຖາມຂ້າພະເຈົ້າໄດ້ເນາະ ຫຼືວ່າສາມາດສອບຖາມເຂົ້າໃນກຸ່ມກໍໄດ້ເນາະ. ມັນຈະມີແອດມິນຕອບຢູ່ໃນຫັ້ນເນາະ ວ່າວິທີການຝາກຖອນ ຫຼືວ່າການແກ້ໄຂບັນຫາຕ່າງໆເນາະ ກ່ຽວກັບ MH Market ກໍສາມາດເຂົ້າໄປຈອຍໄດ້ ແລ້ວກໍຄັນມີຄຳຖາມກໍສາມາດເຂົ້າໄປຖາມໄດ້ເນາະ. ສຳລັບວິດີໂອນີ້ຂໍຂອບໃຈ.